ໃນວັນທີ 12 ຕຸລາ 2017 ນີ້ ທີ່ນະຄອນຫຼວງວຽງຈັນ, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ປະທານຄະນະຮັບຜິດຊອບຊີ້ນຳລະດັບຊາດໃນການຈັດຕັ້ງປີທ່ອງທ່ຽວລາວ 2018 ໄດ້ຖະແຫຼງຂ່າວວ່າ ລາວຈະເປີດປີທ່ອງທ່ຽວລາວປີ 2018 ພ້ອມກັບພິທີເປີດບຸນນະມັດສະການພະທາດຫຼວງວຽງຈັນ ໃນວັນທີ 28 ຕຸລາ 2017 ນີ້, ໂດຍຈະໄດ້ເຊີນບັນດາແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມກິດຈະກຳດັ່ງກ່າວ ເພື່ອເປັນການສົ່ງເສີມໂຄສະນາ ແລະ ດຶງດູດການທ່ອງທ່ຽວ. ຜ່ານມາໄດ້ຈັດປີທ່ອງທ່ຽວລາວມາແລ້ວສອງຄັ້ງ ຄື ລະຫວ່າງປີ 1999 ຫາ 2000 ແລະ ລະຫວ່າງປີ 2011 ຫາ 2012 ໂດຍເຫັນໄດ້ທ່າແຮງ ແລະ ຄວາມເປັນໄປໄດ້ໃນການພັດທະນາວຽກງານທ່ອງທ່ຽວ, ລັດຖະບານຈຶ່ງໄດ້ອະນຸມັດໃຫ້ຈັດປີທ່ອງທ່ຽວລາວ 2018 ຂຶ້ນ, ເຊິ່ງປະກອບມີກິດຈະກຳທັງພາຍໃນ ແລະ ຕ່າງປະເທດ ຄື ກິດຈະກຳສະເຫຼີມສະຫຼອງປີທ່ອງທ່ຽວຢູ່ບັນດາແຂວງ ມີທັງໝົດ 18 ກິດຈະກຳ ໃນບຸນປະເພນີຕ່າງໆຂອງບັນດາແຂວງໃນຂອບເຂດທົ່ວປະເທດ, ການເຄື່ອນໄຫວ ແລະ ກິດຈະກຳປິ່ນອ້ອມ ເປັນຕົ້ນ ການຈັດຂະບວນຄາລາວານລົດທ່ອງທ່ຽວຕາມເສັ້ນທາງແຫຼ່ງທ່ອງທ່ຽວບາງແຂວງທາງພາກເໜືອ ແລະ ພາກໃຕ້, ລາຍການຢ້ຽມຢາມແຫຼ່ງທ່ອງທ່ຽວສຳລັບສື່ມວນຊົນ ເພື່ອໂຄສະນາຜະລິດຕະພັນ ແລະ ແຫຼ່ງທ່ອງທ່ຽວອັນໂດດເດັ່ນຂອງລາວ, ກິດຈະກຳສະເຫຼີມສະຫຼອງວັນທ່ອງທ່ຽວໂລກ, ບຸນມະໂຫຼານສິລະປະການສະແດງພື້ນເມືອງບັນດາເຜົ່າທົ່ວປະເທດໃນບຸນພະທາດຫຼວງວຽງຈັນ, ລາຍການທ່ອງທ່ຽວຂີ່ລົດຖີບອາຊຽນ, ການແຂ່ງລົດຈັກວິບາກ, ແຂ່ງລົດໃຫຍ່ວິບາກ, ກິດຈະກຳປີນຜາ ແລະ ອື່ນໆ. ສ່ວນລາຍການເຄື່ອນໄຫວ ແລະ ກິດຈະກຳທີ່ປິ່ນອ້ອມຢູ່ຕ່າງປະເທດ ປະກອບມີ ຈະຈັດງານວັນລາວໃນງານ ATF 2018 ຢູ່ຊຽງໃໝ່ ປະເທດໄທ, ຈັດງານຄັອກເທວຢູ່ ITB ເບີລິນ 2018 ທີ່ປະເທດເຢຍລະມັນ, ງານວາງສະແດງທ່ອງທ່ຽວສາກົນ SMT ຢູ່ປາຣີ ປະເທດຝຣັ່ງ, ຈັດງານວັນລາວທີ່ງານລາວເຟສຕິວັນທີ່ໂຕກຽວ ປະເທດຍີ່ປຸ່ນ, ຈັດງານວັນລາວໃນງານ ITE HCM ຢູ່ຫວຽດນາມ ແລະ ງານວາງສະແດງທ່ອງທ່ຽວສາກົນ WTM ຢູ່ລອນດອນ.